ອ້າວ ທັກທາຍສະບາຍດີພີ່ໆນ້ອງໆ. ອັນນີ້ລະພາບບັນຍາກາດຕອນທ່ຽງວັນເດີ ທາງພໍ່ບ້ານພາເລາະໄດ້ມາຮອດບ້ານໂພນດູ່ ໂພນດູ່ນາເສ. ອັນນີ້ລະຄືບ້ານເພິ່ນລະ ກາຍໂພນດູ່ມາຫາບ້ານນາເນາະ. ມັນມີບ້ານນາໂພນດູ່. ອັນນີ້ລະຄືໂຮງຮຽນເພິ່ນເດີ ໂຮງຮຽນບ້ານນາໂພນດູ່ເນາະ. ເອົາ ໄປເບິ່ງນຳກັນວ່າເພິ່ນຊິພາໄປຮອດໃສ ທີມງານເພິ່ນນະ ຊິໄປຮອດອັນນັ້ນບໍ່ ຂຸນ ອັນນ້ຳໂດນເພິ່ນບໍ່ ຫຼືເພິ່ນຊິພາໄປຮອດຖ້ຳໂຕໃດເນາະ. ເອົາ ຕາມພໍ່ບ້ານພາເລາະໄປເບິ່ງເລີຍ. ທາງໄປທ່ານຜູ້ຊົມ ອັນນີ້ລະທາງໄປຂຸນ ທາງໄປຂຸນນ້ຳໂດນເດີທ່ານຜູ້ຊົມເດີ. ອັນຍາກງ່າຍສ່ຳໃດລະທ່ານຜູ້ຊົມເບິ່ງເອົາເນາະ. ສົມຊື່ແທ້ໆໃດ ພໍ່ບ້ານພາເລາະນະ. ໂອ້ຍ ທາງມັນບໍ່ເວົ້າ ໄປຕາມທາງລໍ້ທາງກຽນເນາະ ທາງງົວທາງຄວາຍຂອງພໍ່ແມ່ປະຊາຊົນ ລ້ອມດົງລ້ອມປ່າບ້ານບືນ. ຍາມລະດູຝົນມາລະ ນ້ຳມັນຖ້ວມ. ຫຼັງຈາກນ້ຳຖ້ວມແລ້ວ ຍາມແລ້ງມັນບົກລົງ ມັນກໍມີແຕ່ຂຸມຕະຮ່ອງຕະຮອຍເນາະ. ຂໍອະນຸຍາດນຳເດີ ພາບເຕັ້ນພາບບໍ່ທ່ຽງ ຂໍອະນຸຍາດປະໄພນຳທ່ານຜູ້ຊົມ. ຢາກເກັບພາບໃຫ້ທ່ານຜູ້ຊົມຮູ້ເຫັນວ່າທາງໄປທາງມານີ້ມັນສະດວກສະບາຍສ່ຳໃດເນາະ. ຫາກໃຫ້ໄດ້ໃຈມັກ ສົມຊື່ກັບພໍ່ບ້ານພາເລາະ ເລາະໃກ້ເລາະໄກ ເລາະບໍ່ໄດ້ຢ່າໄດ້ເຊົາ. ນີ້ລະຫົນທາງເບິ່ງແລ້ວເດີ ມີແຕ່ໝົ້ງ ມີແຕ່ຮອຍສັດສາວາສິ່ງເນາະ. ເບັ້ນໜ້າໄປ ພາທ່ານຜູ້ຊົມໄປເບິ່ງຂຸນນ້ຳໂດນ. ຜູ້ໃດກໍບໍ່ທັນໄດ້ເຄີຍຮູ້ເຄີຍເຫັນເນາະ ນ້ອຍຄົນທີ່ຮູ້ຈັກເນາະ. ຍັງບໍ່ທັນໄດ້ຮອດເດີທ່ານຜູ້ຊົມເດີ ບໍ່ທັນໄດ້ຮອດຂຸນນ້ຳໂດນ ມີແຕ່ກາຍບ້ານນາເນາະ ກາຍບ້ານນາໂພນດູ່ ໄປຕາມຮ່ອມທາງຮອຍງົວຮອຍຄວາຍເນາະ ຕາມດົງຕາມປ່ານັ້ນລະ. ກຳລັງມາຮອດເດີ່ນ ເດີ່ນນີ້ກໍຄືຊິແມ່ນແຕ່ຄາວສະໄໝສົງຄາມເນາະ ຄາວສະໄໝສົງຄາມ ລະຄືຊິແມ່ນເປັນເດີ່ນຍົນເນາະ ແຕ່ປາງສະໄໝຈັກກະພັດອາເມລິກາເນາະ ເພິ່ນມາເຮັດສົງຄາມຢູ່ທີ່ລາວ ຄືແມ່ນເພິ່ນໄດ້ມາຕັ້ງເດີ່ນຍົນຢູ່ນີ້ເນາະ. ໂອ້ຍ ກວ້າງຂວາງດີ ຜູ້ຊໍສຸດແສງຫູແສງຕາ. ທາງພໍ່ແມ່ປະຊາຊົນຢູ່ເຂດນີ້ເພິ່ນກໍໄດ້ອະນຸລັກຮັກສາໄວ້ແລ້ວເນາະ ເອົາໄວ້ໃຫ້ລູກໃຫ້ຫຼານເບິ່ງ. ປັດຈຸບັນນີ້ກໍຖ້າວ່າມີຄວາມຈຳເປັນເນາະ ຢາກເອົາຍົນລົງກໍໄດ້ຢູ່ ຍົນລະເປັນປະເພດແມ່ນຫຍັງ ເຮລິຄອບເຕີເນາະ ເຮລິຄອບເຕີ ຍົນມີໝາກປິ່ນນັ້ນລະ ອາດຈະລົງໄດ້ ອາດຈະລົງໄດ້ ຄັນຢາກລົງມາສຳຫຼວດເນາະ ສຳຫຼວດເບິ່ງແຫຼ່ງທ່ອງທ່ຽວຂຸນນ້ຳໂດນນີ້ ມັນເປັນໜ້າປະທັບໃຈສ່ຳໃດເນາະ ມາໄດ້ ເພາະວ່າລົງໄດ້ສະບາຍ ໄດ້ຮອດສາມສີ່ຄັນພຸ້ນ ທ່ານຜູ້ຊົມເອີຍ. ນີ້ລະມັນເປັນພູເປັນຜາ ທາງໄປລະໄປພຸ້ນລະ ໂອ້ໂຫ ຈັກຊິໄປໜ້າພຸ້ນໃດ ພຸ້ນລະ ຂຸນນ້ຳໂດນນີ້ມັນຊິຢູ່ຜາໂຕພຸ້ນ ພຸ້ນ ດຽວນີ້ລະກຳລັງຊິເຄິ່ງ. ເອົາ ຕາມພໍ່ບ້ານພາເລາະໄປເລີຍເດີ. ຫ້ວຍນ້ຳ ຫ້ວຍນ້ຳ ທ່ານຜູ້ຊົມເອີຍ. ຂ້າມນ້ຳກ່ອນ. ລົງກ່ອນ ລົງກ່ອນ. ບໍ່ຂຶ້ນ ບໍ່ຂຶ້ນ ທ່ານຜູ້ຊົມເອີຍ. ໄດ້ຂ້າມແມ່ນ້ຳ ແມ່ຄະນານ້ຳນີ້ລະເນາະ. ໄດ້ຂ້າມຫ້ວຍຂ້າມຮ່ອງ ຂ້າມແມ່ນ້ຳເພີ. ລົດຈົນບໍ່ຂຶ້ນ ໃສ່ເກຍໜຶ່ງເກຍສອງແລ້ວຍັງບໍ່ຂຶ້ນ ທ່ານຜູ້ຊົມເອີຍ. ມັນດິນຊາຍນັ້ນລະເພີ. ມາກັບທີມງານ ບ່າວຄຳມ່ວນເພິ່ນ ເພິ່ນພາມາເນາະ. ພໍ່ບ້ານພໍ່ເລາະກໍບໍ່ຈັກທາງດອກ. ທ່ານຜູ້ຊົມ ໃກ້ຊິຮອດ ໃກ້ຊິເຖິງແລ້ວເດີ. ຮອດອັນດົງໜາປ່າຕຶບໃຫຍ່ແລ້ວ. ວິດແລ້ວ ອັນນັ້ນ ຮ່ອງຫ້ວຍເນາະ ຊິເລີ່ມເຂົ້າດົງໜາປ່າຕຶບໃຫຍ່. ອັນນີ້ລະຄືທາງເຂົ້າ ໃກ້ຊິຮອດແລ້ວລະ ປະມານ ຍັງອີກປະມານໝ່ອງ ບໍ່ພໍຮອດ 100 ແມັດເນາະ. ແລ້ວຊິໄດ້ຮອດກະໂຕຂຸນນ້ຳໂດນເນາະ. ນີ້ລະ ຕົ້ນໄມ້ນີ້ກໍມີແຕ່ຕົ້ນໃຫຍ່ໆພຸ້ນ ດົງໜາປ່າຕຶບໃຫຍ່ ເຕັມໄປດ້ວຍພືດຜົນໝາກໄມ້ເນາະ. ອັນນີ້ລະເພິ່ນເວົ້ານີ້ລະ ມັນ ອັນນີ້ເນາະ ນີ້ເພິ່ນຮ້ອງວ່າຕົ້ນກະເດືອຍ. ຕົ້ນກະເດືອຍວ່າສັບພະຄຸນມັນນີ້ເອົາໄປເຮັດຫຍັງເນາະ. ຢູ່ຊົນນະບົດຮ້ອງລະມັນບໍ່ຈັກແນວອື່ນເນາະ ຮູ້ຈັກແຕ່ວ່າ ແຕ່ຄາວພໍ່ຄາວແມ່ພາເຮັດ ເພິ່ນເຫັນຕົ້ນນີ້ລະເພິ່ນຊິຕັດເອົາ ຕັດເອົາລະ ຕັດເອົາເຂດນີ້ລະນີ້ເດີ ທ່ານຜູ້ຊົມເດີ. ຕັດເອົາເຂດນີ້ ເອົາເມືອແລ້ວ ລະເຮົາບັ້ນເອົາປະມານນ້ອຍໆ ບັ້ນເອົາເຂດນີ້ ນີ້ບັ້ນເອົານ້ອຍໆ ເຂດນ້ອຍໆ ແລ້ວໄດ້ຫຼາຍ ໄດ້ຫຼາຍຫຼັງລະ ເຮົາເຂົ້າໄປດົງ ດົງໃຫຍ່ທີ່ວ່າມີສັດສາວາສິ່ງ ສັດສາວາສິ່ງ ແລ້ວເຮົາມີເຄືອ ມີເຄືອກະທຶມມີຫຍັງ ແລ້ວເຮົາລະໄປຫ້າງບ່ວງໃສ່ຫັ້ນ ແລ້ວເອົາໄມ້ມາສຽບໃສ່ ອັນນີ້ລະ ເວລາໂຕກະຮອກເນາະ ໂຕກະລອກ ກະລອກຫັ້ນນະ ປະເທດເພື່ອນບ້ານເວົ້າກະລອກ ໂຕກະຮອກ ຫາງມັນພົວໆເດ້ ມັກຂະໜາດເລີຍ ມັນແລ່ນລົງມາກິນ ເປັນກະຮອກກະແຕ ເປັນໜູ. ໂອ້ ຕື່ນແຕ່ເຊົ້າມາລະ ພໍ່ແມ່ໄປຢາມນະ ໄດ້ຫຼາຍໄດ໋. ເຮົາລ້າງຫ້າງຫຼາຍດາງກໍໄດ້ຫຼາຍ ມັນໄດ້ຫຼາຍໂຕ. ອັນນີ້ລະເຕັມໄປດ້ວຍ ເຕັມໄປດ້ວຍໝາກໄມ້ນານາຊະນິດ. ໂອ້ ຫຼາຍຂະໜາດເລີຍ ທ່ານຜູ້ຊົມເອີຍ. ອັນນີ້ລະ ອັນນີ້ມັນເປັນປ່າ ຈັກແມ່ນຕໍຫຍັງລະ ອັນນີ້ເນາະ ເຂົາຮ້ອງວ່າກົກ ຈັກກົກຫຍັງລະ. ນົກກໍມັກກິນ ນີ້ລະ ທ່ານຜູ້ຊົມເອີຍ. ຕົ້ນນີ້ແຮງໃຫຍ່ພຸ້ນ ຕົ້ນນີ້ແຮງໃຫຍ່ ທັງໃຫຍ່ທັງຍາວ. ແຕ່ທັງໃຫຍ່ທັງຍາວ ທ່ານຜູ້ຊົມເອີຍ ພຸ້ນ ຮອດພີ້ລະ ປະມານເດີ ຊິຄືບມາເບິ່ງເດີ 20 ເຊັນ 40 ເຊັນ ພໍດີ 60 ເຊັນເດີ ຄວາມຍາວມັນ 60 ເຊັນ 60 ເຊັນ 60 ເຊັນ. ຕົ້ນກະເດືອຍເດີ ເພິ່ນວ່າຄັນເອົາໄປປຸງແຕ່ງທາງຢາເນາະ ສັ່ງໄປປຸງແຕ່ງເປັນຢານີ້ ເພິ່ນຂຸດເອົາເຫງົ້າ ເອົາຫົວມັນເດີ ຫົວກະເດືອຍ ຫົວກະເດືອຍ. ຜ່ານໆມາລະ ມີປະເທດເພື່ອນບ້ານເນາະ ຄືປະເທດໄທ ເພິ່ນສັ່ງຊື້ ເພິ່ນເອົາໄປປຸງຢາເດີ. ແຕ່ຄົນລາວລະບໍ່ຮູ້ ບໍ່ຮູ້ວ່າຕົ້ນນີ້ເປັນຢາຫຍັງ ຫົວກະເດືອຍຫັ້ນນະ ຫົວກະເດືອຍ. ລະມີແຕ່ວ່າ ຄັນວ່າສັດສາວາສິ່ງຢູ່ດົງຢູ່ດອນຫຼາຍເນາະ ລະມີແຕ່ເພິ່ນເອົາໄປນັ້ນ ເອົາໄປໃສ່ໂຕສັດປ່າ ນົກກະກິນ ໂຕກະຮອກ ກະລອກຫັ້ນລະ ຫຼືວ່າກະແຕ ກິນໝົດ ທ່ານຜູ້ຊົມເອີຍ. ນີ້ລະ ໂອ້ ຫຼາຍ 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 ຫຼາຍ. ໂອ້ຍ ບໍ່ມີໃຜ ມານຳພໍ່ບ້ານພາເລາະເນາະ. ໂອ້ ຈັກຜູ້ໃດລະມາຕັດອັນນີ້ກໍໄດ້ ຕັດຖິ້ມອັນນັ້ນຫຍັງ. ມັນເປັນແລ້ວ ແລ້ວກໍປີໜ້າມັນກໍເປັນອີກ. ໂອ້ຍ ຜູ້ໃດມາຕັດນີ້ທຳລາຍທຳມະຊາດເນາະ. ດົງດອນນີ້ກໍໃຜກໍອະນຸລັກ ທາງເມືອງທາງແຂວງພຸ້ນລະ ຫຼືວ່າທາງບ້ານເພິ່ນອະນຸລັກບໍ່ໃຫ້ຕັດໄມ້ທຳລາຍປ່າໃດ. ມັນເປັນຢູ່ນີ້ນະ ເພິ່ນເອົາເປັນປ່າສະຫງວນເດີ. ໂອ້ ຕົ້ນນີ້ເດີ ຫົວນີ້ແຮງໃຫຍ່. ໂອ້ ປາດໂຕນີ້ ໂອ້ ແຮງໃຫຍ່ອັນນີ້ຮະ. ໂອ້ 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 ທ່ານຜູ້ຊົມເອີຍ ຫົວກະເດືອຍ ຫົວກະເດືອຍ ໝາກກະເດືອຍ. ໂອ້ ມີໝົດພຸ້ນ ແດງຫຸ່ນໆຢູ່. ໂອ້ ຕົ້ນໄມ້ກະສູງຊັນ.